ສຳເລັດກອງປະຊຸມພົບປະແລກປ່ຽນບົດຮຽນວຽກງານກວດກາພັກລັດສີ່ແຂວງພາກເໜືອ. ກອງປະຊຸມພົບປະແລກປ່ຽນບົດຮຽນວຽກງານກວດກາພັກລັດສີ່ແຂວງພາກເໜືອ, ເຊິ່ງແຂວງຜົ້ງສາລີເປັນເຈົ້າພາບ, ໄດ້ຈັດຂຶ້ນໃນວັນທີ 12 ແລະ ອັດລົງໃນວັນທີ 13 ມີນາ 2013 ນີ້ ຢູ່ທີ່ຫ້ອງປະຊຸມພະແນກການເງິນແຂວງ. ໂດຍການເປັນປະທານຂອງທ່ານ ຄຳເຈນ ວົງໂພສີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ. ເຂົ້າຮ່ວມໃນກອງປະຊຸມເທື່ອນີ້ມີທ່ານ ດຣ. ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານກວດກາພັກລັດສູນກາງ. ມີຫົວໜ້າກົມ, ຮອງກົມ, ປະທານ, ຮອງປະທານກວດກາຂັ້ນແຂວງ ແລະ ຂັ້ນເມືອງ, ພ້ອມດ້ວຍພະນັກງານວິຊາການ, ຜູ້ເຮັດວຽກກວດກາຈາກສີ່ແຂວງ ຄື ແຂວງອຸດົມໄຊ, ແຂວງຫຼວງນ້ຳທາ ແລະ ແຂວງບໍ່ແກ້ວ ເຂົ້າຮ່ວມ. ກອງປະຊຸມເທື່ອນີ້ໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານກວດກາພັກລັດໃນແຕ່ລະແຂວງ, ເຊິ່ງໄດ້ຍົກໃຫ້ເຫັນບັນດາຜົນງານ ແລະ ບົດຮຽນປະສົບການເຄື່ອນໄຫວຈັດຕັ້ງປະຕິບັດວຽກງານກວດກາພັກ, ກວດກາລັດ, ການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ທາງດ້ານຂໍ້ສະດວກ ແລະ ຂໍ້ຫຍຸ້ງຍາກໄລຍະຜ່ານມາ, ພ້ອມທັງວາງທິດທາງ ແລະ ຄາດໝາຍສູ້ຊົນໃນຕໍ່ໜ້າ. ພ້ອມກັນນີ້, ກອງປະຊຸມຍັງໄດ້ຄົ້ນຄວ້າປະກອບຄຳຄິດຄຳເຫັນ ເພື່ອແລກປ່ຽນບົດຮຽນ, ຖອດຖອນບົດຮຽນເຊິ່ງກັນແລະກັນ ໃນການຈັດຕັ້ງປະຕິບັດວຽກງານຕົວຈິງ, ແນໃສ່ເຮັດໃຫ້ການປະຕິບັດວຽກງານໃນຕໍ່ໜ້າໄດ້ຮັບຜົນດີກວ່າເກົ່າ. ກອງປະຊຸມພົບປະແລກປ່ຽນບົດຮຽນວຽກງານກວດກາພັກລັດເທື່ອນີ້ ເຊິ່ງເປັນຂີດໝາຍສຳຄັນໃນການຍົກສູງບົດບາດການນຳພາຂອງພັກ ແລະ ລັດເຮົາ ໃຫ້ມີຄຸນນະພາບຕໍ່ການນຳພາ ແລະ ຄຸ້ມຄອງອົງການຈັດຕັ້ງພັກ ແລະ ລັດໃນສີ່ແຂວງພາກເໜືອ, ໂດຍສະເພາະແມ່ນການຍົກສູງພາລະບົດບາດວຽກງານກວດກາຂອງແຂວງຜົ້ງສາລີໃຫ້ມີຄຸນນະພາບດີຂຶ້ນກວ່າເກົ່າ, ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນຂົງເຂດວຽກງານໃຫ້ມີຄວາມຖືກຕ້ອງ, ໂປ່ງໃສ ແລະ ມີປະສິດທິຜົນ. ກອງປະຊຸມຄັ້ງນີ້ໄດ້ຮັບຟັງການໂອ້ລົມຈາກທ່ານ ດຣ. ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານກວດກາພັກລັດສູນກາງ, ເຊິ່ງທ່ານໄດ້ຍົກໃຫ້ເຫັນທີ່ຕັ້ງພາລະບົດບາດ, ສິດ ແລະ ໜ້າທີ່, ຕົ້ນຕໍການກວດກາ. ພ້ອມນີ້ທ່ານຍັງໄດ້ເນັ້ນໜັກຕື່ມຫຼາຍບັນຫາ, ໂດຍສະເພາະແມ່ນເອົາໃຈໃສ່ຄົ້ນຄວ້າບັນດານິຕິກຳຕ່າງໆ ທີ່ພົວພັນເຖິງວຽກງານກວດກາໃຫ້ເລິກເຊິ່ງ, ຕິດພັນກັບການປັບປຸງກົງຈັກການຈັດຕັ້ງໃຫ້ໄດ້ຕາມຈິດໃຈສີ່ບຸກທະລຸ ແລະ ໃຫ້ມີຄວາມເຂັ້ມແຂງ ເພື່ອເປັນວຽກງານ ແລະ ໂຄງການອັນລະອຽດ ເຂົ້າໃນການຈັດຕັ້ງປະຕິບັດວຽກງານກວດກາໃຫ້ຖືກຕ້ອງຕາມພາລະບົດບາດ, ມີຄວາມໂປ່ງໃສ, ຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ຢູ່ບັນດາອົງການຈັດຕັ້ງພັກ, ອົງການຈັດຕັ້ງລັດ ໃຫ້ມີຄວາມເຂັ້ມແຂງ, ໂດຍຖືເອົາວຽກງານກວດກາເປັນວຽກງານໃຈກາງໃນການນຳພາຂອງພັກໃຫ້ດີຂຶ້ນເທື່ອລະກ້າວ.